ສະບາຍດີເດີພໍ່ແມ່ພີ່ນ້ອງ ບໍ່ໄດ້ເຮັດຄລິບດົນເຕີບແລ້ວເນາະ ຄູຄິວກໍໄດ້ ກະຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຂອງຄູຄິວອີກເນາະ ໃນຮອບຫຼາຍມື້. ຕອນນີ້ຄູຄິວຢູ່ທີ່ສວນຢາງພາລາເນາະ ເປັນສວນຢາງພາລາຂອງປ້າ ອັນພີ່ນ້ອງທາງແມ່ນ້ອງເບັນ ພໍດີເພິ່ນມີສວນຢາງພາລາຫຼາຍພີ່ນ້ອງ ເພິ່ນກໍເລີຍແບ່ງໃຫ້ຄູຄິວກຣີດເຄິ່ງໜຶ່ງ ເຄິ່ງໜຶ່ງກໍບໍ່ແມ່ນ ແບບເພິ່ນມີສອງສາມສວນຫັ້ນນະ ຄູຄິວກໍເລີຍຂໍເພິ່ນກຣີດສວນໜຶ່ງເນາະ. ຢາງພາລາກັບໂຕທີ່ກຣີດກໍໜ້າຈະປະມານ 500 ຕົ້ນ ກຣີດແບ່ງເຄິ່ງກັນນະພີ່ນ້ອງເນາະ. ທີ່ຜ່ານມາຫັ້ນ ປີແລ້ວປີກ່ອນຫັ້ນ ຄູຄິວກັບອີ່ພໍ່ ກໍຄືຄູຄິວກັບພໍ່ເຖົ້າຫັ້ນ ກຣີດສວນຂອງພໍ່ເຖົ້າ ຢູ່ຖັດຫັ້ນແຫຼະເນາະ ຢູ່ທາງຫຼັງຫັ້ນ ກະສອງຄົນມັນກະບໍ່ຢາກພໍພໍປານໃດ. ປີນີ້ສວນນັ້ນກໍຄືອີ່ພໍ່ກຣີດເນາະ ຄູຄິວມາກຣີດສວນນີ້ ກໍຢູ່ຕິດກັນ ມື້ໃດຜູ້ໃດແລ້ວກ່ອນກໍໄປຊ່ວຍກັນ. ແລ້ວກໍສວນຖັດໄປນັ້ນ ຝັ່ງທາງຂວາມືເນາະພີ່ນ້ອງເນາະ ຈະເປັນຂວາມື ຕອນເຮົາປິ່ນໜ້າຂຶ້ນຫັ້ນ ກໍຈະເປັນສວນຂອງປ້າບົວ ເພາະວ່າເພິ່ນມີສອງອັນ ເພິ່ນມີສອງດອຍ ສອງສວນຢູ່ຕິດກັນເນາະ. ຄູຄິວຢູ່ເຄິ່ງກາງ ຄູຄິວກໍມາກຣີດ ແລ້ວກໍແບ່ງເຄິ່ງກັນກັບປ້າບົວເນາະ ແຕ່ຍັງບໍ່ທັນໄດ້ຂາຍຈັກບາດເທື່ອ. ແຕ່ມື້ນີ້ພາທຸກຄົນມາກູ້ຢາງ ມາເກັບຢາງພາລາທີ່ກຣີດແລ້ວ ໜ້າຈະກຣີດແລ້ວເບິ່ງ ຕັ້ງແຕ່ວັນທີ 11 ຄູຄິວກຣີດມີດທີໜຶ່ງ ແລ້ວກໍວັນທີ 12 ຄູຄິວໄປບ້ານ ກ່ອນສົງການເດ້ພີ່ນ້ອງເນາະ ແລ້ວກໍໄປບ້ານ 10 ມື້ບໍ ກັບມາຮອດພີ້ວັນທີ 20 ກະມີມື້ຝົນຕົກບໍ່ໄດ້ກຣີດ ມື້ຝົນບໍ່ຕົກກໍມາກຣີດ ລວມໆກັນປະມານເຈັດຫຼືແປດມີດນີ້ແຫຼະເນາະ. ມື້ນີ້ເປັນມື້ທີແປດມີດ ມາກູ້ມາເກັບ ກະຄູຄິວມາກຣີດແຕ່ຕອນເຊົ້າ ມື້ນີ້ຕື່ນສວາຍໄດ້ໜ້ອຍໜຶ່ງ ພໍດີເຈັບຄໍເປັນໄອ ແລ້ວກໍກິນຢາ ຕື່ນຂຶ້ນມາກໍຕີ 5 ແລ້ວພີ່ນ້ອງເນາະ 5 ໂມງເຊົ້າແລ້ວ ກໍເລີຍມາກຣີດສາຍ ແລ້ວກໍກັບໄປເຮືອນໄປກິນເຂົ້າສວນແມ່ນ້ອງເບັນ ແມ່ນ້ອງເບັນກັບອັນໝູ ກໍຄືແມ່ນ້ອງເບັນໄປຈ້າງເຂົາເຈົ້າມາກູ້ຊ່ອຍ ແມ່ນ້ອງເບັນຈະຢູ່ສວນຂອງອີ່ພໍ່ເນາະ ເຂົາເຈົ້າຈະມາກ່ອນ ຄູຄິວໄປກິນເຂົ້າແລ້ວກັບມານຳຫຼັງ ກະຈັກໜ້ອຍແມ່ນ້ອງເບັນແລ້ວສວນອີ່ພໍ່ແລ້ວກໍຈະຂຶ້ນມາກູ້ຊ່ອຍຄູຄິວຢູ່ສວນນີ້. ແດດອອກແລ້ວພີ່ນ້ອງມື້ນີ້ເນາະ ແຕ່ລະມື້ຝົນຕົກນະພີ່ນ້ອງ ກໍປະມານນີ້ເນາະພີ່ນ້ອງເນາະ ແປດມີດໄດ້ສ່ຳນີ້ຊື່ພີ່ນ້ອງ ມັນບໍ່ຄ່ອຍອອກດີພໍປານໃດ ແລ້ວກໍອີກຢ່າງ ຕົ້ນນ້ອຍຢາງພາລານະພີ່ນ້ອງ ແລ້ວກໍມັນຄ່ອນຂ້າງຢູ່ຕ່ຳແລ້ວ ເຮົາກຣີດນີ້ມັນບໍ່ໄວພີ່ນ້ອງເນາະ ມັນຢູ່ຕ່ຳຈັ່ງຊີ້ ເວລາເຮົາມາຫັ້ນ ນີ້ ເຮົາໄດ້ກຣີດທາງເທິງລົງ ມັນກໍເລີຍເຮັດໃຫ້ຄວາມໄວໃນການກຣີດຢາງຫັ້ນຫຼຸດລົງເນາະ ບາງກົກກໍໄດ້ສອງຖ້ວຍ ບາງກົກກໍໄດ້ຖ້ວຍໜຶ່ງ. ຖັດໄປຫັ້ນກໍເປັນສວນຂອງປ້າບົວລະ. ມື້ນັ້ນກໍກູ້ໄດ້ຢູ່ສີ່ຫ້າກ້ອນນີ້ແຫຼະ ກັບແມ່ນ້ອງເບັນມາກູ້ກ່ອນທີ່ຈະໄປບ້ານ. ປ້າໂທ້ ຮ້ອນລະບັດນີ້ນີ້ເນາະ ຢູ່ນີ້ສາມກ້ອນ ກູ້ໃສ່ຄຸມຈັ່ງຊີ້ພີ່ນ້ອງເນາະ ກູ້ໃສ່ຄຸມຈັ່ງຊີ້ ເຮັດເປັນກ້ອນ. ມື້ທີ່ຂາຍກໍຄືລາກລົງໄປນີ້ແຫຼະພີ່ນ້ອງ ລາກລົງພູນີ້ແຫຼະ. ມັນບໍ່ຄືຢູ່ບ່ອນອື່ນພີ່ນ້ອງ ຢູ່ບ່ອນອື່ນນີ້ ເວລາມາເກັບຢາງຈັ່ງຊີ້ ເຮົາສາມາດເອົາລໍ້ ສາມາດເອົາລົດສາມລໍ້ອີ່ຫຍັງມາໄດ້ນະ ແຕ່ຢູ່ນີ້ນີ້ ມັນເປັນເຂົາ ມັນເປັນພູຈັ່ງຊີ້ເນາະ ລົດຂຶ້ນມາບໍ່ໄດ້. ຄົນນີ້ແຫຼະພີ່ນ້ອງນີ້ ໃສ່ຄຸ ຖັງນ້ຳຊີຕົວນີ້ ຜ່ານການເກັບມາຫຼາຍເທື່ອແລ້ວ ຕົວນີ້ກໍເນາະ ດຳໝົດເນາະ ຫາບເອົາ. ມັນເລີ່ມຕົ້ນຢູ່ພີ້ ພໍ່ແມ່ພີ່ນ້ອງ ມັນເລີ່ມຕົ້ນຢູ່ອັນສຸດໆ ຫົວສວນຢາງພາລາພີ້ເນາະ ເກັບລົງໄປ. ແມ່ ຍ່າງຂຶ້ນມາໄດ້ເຫື່ອແຕກສະແຕກຊາຍເນາະ ພໍ່ແມ່ພີ່ນ້ອງ. ກະປະມານນີ້ ພໍ່ແມ່ພີ່ນ້ອງເອີຍເນາະ ວິຖີຊີວິດຂອງຄູຄິວ ແລະ ຄອບຄົວ ກໍຄືຊ່ວງນີ້ຫັ້ນນະ ຈະບໍ່ໄດ້ເຮັດຄອນເທັນແບບອອກຈາກບ້ານໄປເປັນສະພານບຸນໄປຊ່ວຍເຫຼືອພໍ່ແມ່ພີ່ນ້ອງແບບໄດ້ເຕັມທີ່ນະ ພໍ່ແມ່ພີ່ນ້ອງເນາະ ເພາະວ່າຊ່ວງນີ້ກຣີດຢາງ ເຂົ້າໜ້າຝົນແລ້ວ ແລ້ວກໍຈະຕ້ອງໄດ້ເຮັດໄຮ່ເຮັດນາຫັ້ນນະ ໄປຕາມປະສາຄົນບ້ານປ່າຄາດອຍຄືເຮົາເນາະພີ່ນ້ອງ. ກະຖ້າມີໂອກາດມື້ໃດ ພໍ່ແມ່ພີ່ນ້ອງເພິ່ນຢາກໃຫ້ໄປຊ່ວຍເຫຼືອ ຢາກໃຫ້ໄປເຮັດຄວາມດີຕໍ່ສັງຄົມຫັ້ນນະ ເພິ່ນຝາກມາໃຫ້ເຮົາເປັນສະພານບຸນ ກະຢາດເວລາໄປຄືກັນພີ່ນ້ອງເນາະ ບໍ່ແມ່ນວ່າຊິຢຸດ ບໍ່ແມ່ນວ່າຊິເຊົາເລີຍຫັ້ນນະ ກະມີຍາມໄປ ມີຍາມເຮັດຈັ່ງຊີ້ພີ່ນ້ອງ ບໍ່ເຮັດກະບໍ່ໄດ້ກິນເດ້ພີ່ນ້ອງເນາະ. ກະຢາກຊ່ວຍເຫຼືອສັງຄົມ ແຕ່ກະຕ້ອງຊ່ວຍເຫຼືອຕົວເອງຈັ່ງຊີ້ ຊ່ວຍເຫຼືອຄອບຄົວກ່ອນພີ່ນ້ອງເນາະ ຄອບຄົວເຮົາກະຕ້ອງຢູ່ຕ້ອງກິນຫັ້ນນະ. ທ່ານໃດວ່າງໆ ມາຊ່ວຍກັນໄດ້ເດີເນາະ. ອັນສຳຄັນ ແລະ ຂາດບໍ່ໄດ້ກໍຄືໂຕນີ້ເດີພີ່ນ້ອງເດີ ນີ້ ກັບຢາຈູດກັນຍຸງເນາະ ນີ້ ບໍ່ມີອັນນີ້ນີ້ ອູ້ ມາບໍ່ໄດ້ພີ່ນ້ອງ ມາສວນຢາງພາລານີ້ ຍຸງບັກຫຼາຍກໍເນາະ ປ້ອງກັນໄວ້ກ່ອນ. ດຽວໄປເກັບຕັ້ງແຕ່ແຈພຸ້ນມາພີ່ນ້ອງເອີຍ. ໂອ້ ຄູ່ໜຶ່ງກະໜັກເຕີບເດ້ພີ່ນ້ອງເອີຍ. ນີ້ ຕອນຕິວແລ້ວກໍຕອນຫາບລົງໄປລຸ່ມນີ້ ຮູ້ສຶກໜັກເຕີບ ແຕ່ວ່າເວລາເຮົາໄປຂາຍ ຕອນເຮົາໄປສັ່ງຫັ້ນ ເບົາໆ ຊິກໍ ເນາະພີ່ນ້ອງ. ຢາງພາລາມັນຈະເປັນຈັ່ງຊີ້ເນາະ ຕອນໃໝ່ໆນີ້ແບບຍັງຫອມ ແຕ່ວ່າຄັນມັນຜ່ານວັນຄືນໄປພີ່ນ້ອງ ຖ້າມັນໄດ້ດຳຈັ່ງຊີ້ແລ້ວນີ້ ມັນຈະມີກິ່ນແບບກິ່ນເໝັນພີ່ນ້ອງເນາະ ເໝັນແບບເໝັນຄ້າຍຄືທຸກຢ່າງທີ່ມັນເໝັນນະພີ່ນ້ອງ. ບາງຄັ້ງກໍຮູ້ສຶກວ່າຄ້າຍຄືກັບຊາກສັດ ບາງຄັ້ງກໍຮູ້ສຶກວ່າອັນໃດທີ່ມັນເໝັນຫັ້ນ ມັນເໝັນຄືກັນເລີຍພີ່ນ້ອງ ມັນເໝັນຄືອັນສິ່ງທີ່ເຮົາບໍ່ມັກຫັ້ນແຫຼະ. ແຕ່ກະເຮົາຢູ່ນຳມັນຕະຫຼອດ ເຮົາກໍລຶ້ງແລ້ວເນາະ ລຶ້ງແລ້ວ ຄິດວ່າມັນໜ້າຈະບໍ່ເປັນພິດດອກ. ຫອມ ໂອ້ ເໝັນເລີຍ. ນ້ຳກັບໂຕເປັນກ້ອນເຮົາກໍເອົາໄປປົນກັນເລີຍເນາະ ປົນກັນເລີຍ ຜ່ານວັນຄືນໄປ ຈັກໜ້ອຍຕອນແລງ ມື້ອື່ນເຊົ້າມັນກໍຕິດກັນລະ ໂຕເປັນນ້ຳມັນກໍກ້າມ. ມັນໝາຍຄວາມວ່າຈັ່ງໃດ? ດຽວຊິມີພໍ່ແມ່ພີ່ນ້ອງຖາມວ່າ ເອົ້າ ຄືມີໄມ້ວ່າຊັ້ນເນາະ ຄືໄມ້ຫັ້ນຄູຄິວເອົາໃສ່ຕອນທີ່ ຄືເຮົາມາກຣີດມີດໜຶ່ງ ຫຼືວ່າມີດທີສອງ ແລ້ວມັນເຕັມຫັ້ນນະພີ່ນ້ອງ ເວລາມັນເຕັມຈັ່ງຊີ້ແລ້ວ ເວລາເຮົາຊິປີ້ນມັນຫັ້ນນະ ເວລາເຮົາຊິປີ້ນມັນ ເຮົາໄດ້ເອົາໄມ້ອັນນີ້ແບບ ໄມ້ອັນນີ້ແບບສອດໃສ່ທາງກ້ອມປະໄວ້ ຖ້າເຮົາບໍ່ເອົາໄມ້ສອດແລ້ວ ແລ້ວມັນມື່ນນະ ຖ້ວຍມັນມື່ນເນາະ ມັນຈະເປັນຮູບຮ່າງເດີມ ແລ້ວຢາງມັນຈະຫຼົ່ນອອກຫັ້ນນະພີ່ນ້ອງ. ຕອນນີ້ເຮົາກໍໄດ້ສອງຄຸ ເຕັມສອງຄຸໃຫຍ່ແລ້ວພີ່ນ້ອງເນາະ ໄດ້ຫາບໜຶ່ງພໍດີ ເຮົາກໍຫາບລົງໄປ ຢູ່ ບໍ່ແມ່ນຂອງທຳມະດາພີ່ນ້ອງເອີຍ. ໃສ່ຄຸມພີ່ນ້ອງ ແລ້ວກໍເອົາອັນແຜ່ນຢາງພລາສຕິກຮອງໄວ້ ເພື່ອບໍ່ໃຫ້ນ້ຳຢາງມັນຊຶມອອກ ແລ້ວກໍເພື່ອໃຫ້ມັນສະອາດອີກ. ເອີຍ ຫຼັງຈາກໄປກິນເຂົ້າຕະກີ້ ຄູຄິວໄດ້ກ້ອນດຽວໄດ໋. ຕອນນີ້ກະແມ່ນ້ອງເບັນກັບຄະນະມາຊ່ວຍແລ້ວເນາະ. ສະບາຍດີ. ຍ່າງຂຶ້ນດອຍ. ໂອ້ໂຫ ສີ່ຄົນກໍໜ້າຈະແລ້ວໄວໄດ້ໜ້ອຍໜຶ່ງ. ຕະກີ້ໝົດເຊົ້າໄດ້ແຕ່ກ້ອນດຽວໄດ໋. ຂອງຊົນເນີໄດ້ສາມກ້ອນມັນເລີຍເດ້ ໄດ້ກ້ອນໜຶ່ງ ບໍ່ເຕັມເທື່ອ. ບໍ່ມີຄານປະຄຸມນີ້ ນີ້ ນີ້ ມີຄານ ມີຄານ. ບໍ່ລໍຊ້າເນາະ ມາຮອດກໍໄປເລີຍ. ແລ້ວຫາບທີສອງ ແອະເລີຍນີ້. ນີ້ ຫຼາຍນີ້ ຢາງຊິບໍ່ໜັກ ຈົນດັງແອະໄປເດີນີ້. ຍິນເນື້ອ ອັນ ຍັງອັນເຄິ່ງໜຶ່ງແມ່ນ? ເຄິ່ງກັບບໍ່ເຄິ່ງ. ຍັງກັບພີ້ແມ່ນ? ກັນໄຕມັນ? ຍັງກັບເນື້ອ. ອັນຕອນນັ້ນຍາຍເຈົ້າເອົາລະ ຢູ່ຕຸກນ້ຳຊີເນາະ. ຕຸກນ້ຳດື່ມມັນເນາະ. ເອົາໝົດລະ. ເອົາຂຶ້ນມາຊັ້ນນະ. ມີຄວາມສຸກແທ້ ຫາບຢາງໄດ້ຍິ້ມໄປເຖິງພ້ອມນີ້. ຢາງ ຄົນໄປນັບໄປ ເອີຍ ຢາກເຜົານີ້ນັບໄປຄົນ ນັບບໍ່ນັບມັນກໍຍັງຄົນນີ້. ຄົນກັບຜູ້ທໍ້ກັນນີ້. ເອົາ ສູ້ໆ ສູ້ໆ. ເອົາ ຈິບຈ່ອຍ ຈິບຈ່ອຍວ່າຊັ້ນ. ໃສ່ວ່າເປັນຢາງ ທີ່ຫຼຸມ ທີ່ຫຼຸມ. ເອົາເປັນຢາງມານີ້. ຄັບນາຍ ຄັບຜົມ. ແລ້ວລະເດີພໍ່ແມ່ພີ່ນ້ອງ ໃນທີ່ສຸດກໍແລ້ວເນາະ ບໍ່ຄ່ຳບໍ່ມືດຊ້ຳນີ້ ໄດ້ຢູ່ສີ່ກ້ອນປາຍ ຫ້າກ້ອນກໍບໍ່ໄດ້ເນາະພໍ່ແມ່ພີ່ນ້ອງເນາະ. ຈັກໜ້ອຍອີກສີ່ຫ້າມື້ ຄັນເພິ່ນຂາຍເຮົາກໍຂາຍນຳເພິ່ນເນາະພີ່ນ້ອງເນາະ. ອັນນີ້ຄືປ້ານີ້ມັນກໍເປັນກ້ອນຕິດກັນ ເວລາຊິຂາຍມາເຮົາກໍມີແຕ່ມາດຶງອອກ ດຶງອອກ ກໍຊິໄດ້ໃສ່ຄໍລາກລົງນີ້ແຫຼະ ເອົາໄວ້ມື້ທີ່ມາລາກລົງຄ່ອຍຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ກໍປະມານນີ້ພໍ່ແມ່ພີ່ນ້ອງເອີຍເນາະ. ເມື່ອຍ ເມື່ອຍຍ່າງຂຶ້ນຍ່າງລົງ. ກໍຂອບອົກຂອບໃຈໝົດທຸກຄົນທີ່ມາຊ່ວຍກັນຈົນແລ້ວ. ຟ້າມືດມາແລ້ວບັດນີ້ ຊ່ວງນີ້ກໍລະມັດລະວັງພີ່ນ້ອງ ຈະອອກນອກບ້ານກໍຝົນຕົກ. ຢ່າເຊື່ອໃຈທາງ ຢ່າວາງໃຈຄົນ ຢ່າເຊື່ອຟ້າຍາມຝົນ ຢ່າເຊື່ອຄົນຍາມຮັກ ເພິ່ນວ່າ. ເອົາໄປລວມກັນບໍ່ໄດ້ເນາະພີ່ນ້ອງ ເພາະວ່າມັນເປັນດິນດອຍ ຕ້ອງໄດ້ເອົາໄວ້ເປັນຈຸດເປັນຈຸດ. ຢູ່ເໜືອເພິ່ນກໍເອົາໄວ້ເໜືອນີ້ ລົງມາລຸ່ມພີ້ກໍແປງບ່ອນໄວ້ລຸ່ມພີ້ ເປັນບ່ອນສາມສີ່ບ່ອນ. ນີ້ເນາະພີ່ນ້ອງ ທີມງານຂອງພວກເຮົາມີຢູ່ສາມຄົນ ສີ່ຄົນ ມີຍາຕິດແດ່ ມີຍາຈັນມອນແດ່. ໂອ້ຍ ໜາວ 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 ມີຍາເບັນແດ່. ຢາກເບັນໄດ້ກໍມາ. ໄປພີ່ນ້ອງ ເບິ່ງນີ້ ນີ້ແຂນເສື້ອພີ່ນ້ອງ ເບິ່ງແຂນເສື້ອ ເບິ່ງແຂນເສື້ອພີ່ນ້ອງ. ຢາງພາລາຕິດເບິດ. ໂອ້ຍ ຢາເອົາຂຶ້ນເອົາລົງ ເອົາຂຶ້ນເອົາລົງ. ໂອ້ ຕິດ ຈະໄດ້ປາດວັດໂດນີ້ນະ. ຕັດແຂນຖິ້ມໄດ້ ຕັດແຂນເສື້ອໄດ້ບໍ່? ຕ້ອງແຄ່ໄປແລ້ວວ່າໄປຕັດແຂນຖິ້ມບໍ່ໄດ້ເດ້. ເອົາຂຶ້ນແຕ່ລົງເນາະ ສ່ຳກະລາມ 11 ນີ້ ໄດ້ປວກໃບແລ້ວບໍ່ອອກ ຕິດ ຂາເລີຍ ຕິດເລີຍຊິອອກ. ລຽບຮ້ອຍແລ້ວເນາະ ຂອບໃຈເດີ ໝົດທຸກຄົນ. ຂອບໃຈ ຂອບໃຈຢູ່ ເຈົ້າຄືກັນ. ໄປພັກຜ່ອນພໍ່ແມ່ພີ່ນ້ອງ ແລ້ວພົບກັນໃໝ່. ຂໍໃຫ້ທຸກຄົນໂຊກດີເດີ ຂອບອົກຂອບໃຈຫຼາຍທີ່ເຂົ້າມາຕິດຕາມຮັບຊົມ. ສະບາຍດີ.